ອົາ ກັບສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງ ຈາກຝັ່ງລາວ ແລະ ຝັ່ງໄທພີ່ນ້ອງເນາະ. ມື້ນີ້ມາຢູ່ສວນເບຍຢາງພີ່ນ້ອງ ກຳລັງຈະມຸ່ງໜ້າເຂົ້າໄປນອນນາພີ່ນ້ອງເນາະ. ຈາກບ້ານໄປຫານາກໍຊິປະມານຢູ່ 5-6 ກິໂລ ຫຼືວ່າ 5 ຫຼັກພີ່ນ້ອງ. ບັນຍາກາດວິວສວຍພີ່ນ້ອງ ຢູ່ໄຮ່ຢູ່ນາ ຢູ່ຕາມທຳມະຊາດ ວິຖີຊີວິດບ້ານເຮົາ ຢູ່ກັບສວນຢາງພີ່ນ້ອງ. ຊີວິດຊາວສວນ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ສວນເບຍຢາງທີ່ລາວໃຕ້ ຢູ່ໝູ່ບ້ານຊົນເຜົ່າຕາໂອຍ ຫຼືວ່າລາວເທິງພີ່ນ້ອງ. ເຮັດສວນຢາງ ອາຊີບຫຼັກຂອງເຂົາເຈົ້າ ມະມ່ວງຫິມະພານ ສວນມັນຕົ້ນພີ່ນ້ອງ. ເຮັດຫຼາຍທຸກສິ່ງທຸກຢ່າງເລີຍພີ່ນ້ອງເນາະ. ນີ້ຈະພາພີ່ນ້ອງມາຊົມສວນຢາງພາລາເນາະ. ບັນຍາກາດເຢັນດີພີ່ນ້ອງ ເໝາະສົມແກ່ການນອນເວັນພີ່ນ້ອງ. ຄັນຂີ້ຄ້ານເມື່ອໃດກະບໍ່ໄດ້ໄປກຣີດຢາງ ກໍໄປນອນເວັນພີ່ນ້ອງ ຢູ່ສວນພຸ້ນລະ. ຂາໄກ່ຫ້າງ ໃສ່ເບັດໃສ່ມອງ ໃສ່ເອົາປູເອົາປາເລີຍພີ່ນ້ອງ. ວັນນີ້ຈະພາພີ່ນ້ອງ FC ທີ່ຢູ່ຕ່າງປະເທດພີ່ນ້ອງ. Thank you so much. Hello. Hello, hello. Thailand, Laos, USA, Cambodia, Vietnam, China, Malaysia. ເມື່ອກີ້ນີ້ກໍເປັນທັກທາຍພີ່ນ້ອງຕ່າງປະເທດເນາະ ຢູ່ທີ່ບ້ານນອກຄອກນາ ໃຊ້ວິຖີຊີວິດແບບບ້ານໆ ກໍມີຄວາມສຸກພີ່ນ້ອງ. ເອົາມາ ເຈົ້າດອກແດກໆໆ ເຮີ້ຍ ມາກັບເຈົ້າໝາ ຫຼືວ່າດັອກຄູ່ໃຈ ນັ້ນກໍຄືເຈົ້າດຸກດິກພີ່ນ້ອງ. ນີ້ຈະເປັນສາຍພັນຫວຽດນາມນະພີ່ນ້ອງເນາະ. ລ້ຽງແຕ່ນ້ອຍໆ ພີ່ນ້ອງ ລ້ຽງແຕ່ສະໄໝຢູ່ອັດຕະປືພີ່ນ້ອງ. ຕອນນັ້ນຂ້ອຍຢູ່ອັດຕະປືເນາະ. ເອົາຂຶ້ນ ຂຶ້ນ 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 ນີ້ ສັ່ງຂຶ້ນ ຂຶ້ນເລີຍພີ່ນ້ອງ. ມາປິດໜ້າມາ ດິກ ແດັກ ແດັກ ປິດໜ້າມາ ນີ້ ແນ່ ບອກໂດດຂຶ້ນກໍໂດດຂຶ້ນ ບອກຫັນຫຼັງກໍຫັນຫຼັງ ບອກປິດໜ້າກໍປິດໜ້າພີ່ນ້ອງ. ວັນນີ້ພີ່ນ້ອງນັ່ງລົງ ນີ້ນັ່ງລົງ ຈະເອົາເຈົ້າດຸກດິກ ວ່າເຈົ້າດົກແດັກ ຈະມາແນະນຳໂຕພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຈະບອກວ່ານີ້ຄືສາຍພັນຫວຽດນາມເນາະພີ່ນ້ອງ. ເຈົ້າດົກແດັກຊື່ມັນ ພາສາອັງກິດກໍຄືດັອກແດັກ ດັອກດິກ. ໂຕນີ້ມັນຈະເປັນສາຍພັນຫວຽດນາມພີ່ນ້ອງ. ນີ້ ດຽວຈະບອກໃຫ້ດຸກດິກໂດດລົງພີ່ນ້ອງ. ໂດດ ໂດດໄປ ໂດດດິກໆ ມາ ໂດດ ໂດດ ໂດດໄປນີ້ ໂດດ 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 ໂຫ ໂດດໄປ ໂດດ ແນ່ ມາ ດຸກດິກ ດິກ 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 ຂຶ້ນໄປ ໂດດ ໂດດເລີຍ ມາຫັນຫຼັງມາ ຫຼັງໄປ ຫັນໜ້າມາ ນີ້ ນັ່ງລົງ ນັ່ງລົງ ເດ້ ມັນຮູ້ຄວາມພີ່ນ້ອງ. ແຕ່ລະມື້ນີ້ມັນນອນນຳຂ້ອຍພີ່ນ້ອງ ເພາະວ່າເປັນໝາຄູ່ໃຈນະພີ່ນ້ອງ FC ແຟນຄລັບ ນອນນຳຂ້ອຍ ກິນນຳຂ້ອຍ ໄປຫາຢູ່ຫາກິນນຳຂ້ອຍພີ່ນ້ອງ. ວັນນີ້ຈະອອກມາແນະນຳໂຕ ພາເຈົ້າດຸກດິກມາອອກຄລິບນຳ. ຝາກຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ເຈົ້າດຸກດິກເດີພີ່ນ້ອງເນາະ. ຕ້ອງຂໍອຳລານຳດົກແດັກເນາະ. ອ້ອງ ມາເດີ ປ້າງ ເບິ່ງຫົວ ໂດດ ໂດດເລີຍ. ຂໍຂອບໃຈພີ່ນ້ອງ.